ສະບາຍດີ ມາເລເຊຍຍາມແລງ ມາເລເຊຍຕອນແລງເດີ ບັນຍາກາດຍາມແລງ. ອັນນີ້ຊັ້ນທີ 41 ຂອງໂຮງແຮມກາບຣີ ກາບຣີ ຊັ້ນທີ 41. ໂອ້ ລົມເຢັນໆເລີຍ ລົມບັກແຮງ ອາກາດເຢັນ. ຢູ່ມາເລເຊຍຕອນນີ້ກໍເວລາ 7 ໂມງປາຍ 15 ເນາະ ແຕ່ວ່າເວລາຢູ່ມາເລເຊຍຈະໄວກວ່າເວລາຢູ່ປະເທດລາວ 1 ຊົ່ວໂມງ. ໝາຍຄວາມວ່າເວລານີ້ຢູ່ມາເລເຊຍ 7 ໂມງປາຍ 15 ຢູ່ລາວຈະແມ່ນ 6 ໂມງປາຍ 15 ເນາະ. ເວລາຈະຫຼຸດລື່ນກັນຊົ່ວໂມງໜຶ່ງ. ມາເລເຊຍຈະໄວກວ່າເຮົາຊົ່ວໂມງໜຶ່ງ ໄວກວ່າປະເທດລາວຊົ່ວໂມງໜຶ່ງ. ອັນນີ້ບັນຍາກາດໂຮງແຮມກາບຣີ ຊັ້ນທີ 41 ເນາະ. ທັງໝົດຈະມີ 43 ຊັ້ນ. ຊັ້ນທີ 41 ແມ່ນສະລອຍນ້ຳຊົມວິວ ເປີດຕະຫຼອດ 24 ຊົ່ວໂມງເລີຍ ລອຍຟຣີເລີຍເນາະ ລວມຄ່າຫ້ອງ. ແລ້ວກໍຊັ້ນ 42 ຈະແມ່ນຈິມເນາະ ບ່ອນອອກກຳລັງກາຍ ຈິມ. ແລ້ວກໍຊັ້ນທີ 43 ຈະແມ່ນຈຸດຊົມວິວ ແລ້ວກໍຮ້ານອາຫານເນາະ. ແລ້ວມື້ອື່ນຈະຣີວິວຈິມໃຫ້ເບິ່ງເນາະ. ສຳລັບມື້ນີ້ຣີວິວສະລອຍນ້ຳ. ອັນນີ້ເປັນໂຮງແຮມຄືກັນເນາະ ຕຶກສູງໆ. ອັນນີ້ຄືບັນຍາກາດຕອນແລງ. ອັນນັ້ນເປັນເວວຕັນກຣຸບ ເວວຕັນ ໂອຣິອອນເນາະ ເປັນ ກໍຕຶກນັ້ນຫຼາຍຄົນຈະຮູ້ດີນະ ຈະເຫັນເພິ່ນລົງວາລະສານເນາະ ຕຶກຕົວນັ້ນ. ແລ້ວມື້ອື່ນຈະຖ່າຍຕຶກແຝດໃຫ້ເບິ່ງ. ອັນນີ້ພາບບັນຍາກາດວິວຕອນແລງເນາະ ເວລາ 6 ໂມງປາຍຢູ່ປະເທດລາວ ແລ້ວຢູ່ມາເລເຊຍແມ່ນ 7 ໂມງປາຍເນາະ ໃກ້ໆຊິຄ່ຳແລ້ວ. ຄືງາມຫຼາຍ. ຢູ່ນີ້ເປັນເຂດທ່ອງທ່ຽວເນາະ ມີໂຮງແຮມ ມີຮ້ານອາຫານ ມີຕຶກງາມໆ ຕຶກສູງໆຫຼາຍ.